ພີ່ນ້ອງ ສະອອນຍອດບັກບວບຂອງແມ່ພຸດພຸ້ນ ຍອດໃຫຍ່ໆ ງາມໆ ໄປເກັບມາບາງຢ່າງ ເກັບຊິເອົາມາໃສ່ແກງໜໍ່ໄມ້ພີ່ນ້ອງ. ເມນູມື້ນີ້ຊິເຮັດແກງໜໍ່ໄມ້ກິນຕອນທ່ຽງພີ່ນ້ອງ. ນີ້ ນີ້ໜໍ່ໄມ້ ຕົ້ມໄວ້ຮຽບຮ້ອຍ. ນ້ຳຍານາງ ເຂົ້າເບືອໃສ່ແລ້ວນະ ຊິຄ້າງໝໍ້ເລີຍ ດັງໄຟຄ້າງໝໍ້ເລີຍ. ແກງໜໍ່ໄມ້ມື້ນີ້ຊິໃສ່ເຫັດເຜາະນຳ ໄດ້ເຫັດເຜາະໜ້ອຍໜຶ່ງ ໜ້ອຍກໍໜ້ອຍອະດີໄດ໋ພີ່ນ້ອງ. ປ້າເອົາມາໃຫ້ ປ້າເອົາມາໃຫ້ມື້ວານນີ້ ແລ້ວກໍເອົາມາໃຫ້ຫຼາຍເຕີບແຫຼະ ແຕ່ວ່າແມ່ພຸດກໍໜຶ້ງ ໜຶ້ງແລ້ວກໍກິນກັບແຈ່ວພີ່ນ້ອງ ເລີຍຈົ່ງປະໄວ້ໜ້ອຍໜຶ່ງນີ້ແຫຼະ ຊິໄວ້ໃສ່ກັບແກງເຫັດ. ໜ້ອຍໜຶ່ງກໍໃສ່ຕາມໜ້ອຍໜຶ່ງເນາະພີ່ນ້ອງເນາະ ພໍໄດ້ມີກິນເຫັດເຜາະ. ຊອມຍອດບັກບວບກ່ອນ ສະອອນເດ້ ຍອດໃຫຍ່ງາມຄັກ ໃສ່ກັບແກງໜໍ່ໄມ້ນີ້ຄັກແທ້ໃດ໋ນີ້. ໃຫຍ່ໄວໆ ເກັບມາໄດ້ມື້ໜຶ່ງ ສອງມື້ ມື້ທີສາມໄປເບິ່ງ ແຕກຍອດອີກ ແຕກຍອດຫຼາຍ ຫາກບໍ່ທັນເປັນໝາກ ຊິແມ່ນໝາກບວບພື້ນບ້ານແຫຼະພີ່ນ້ອງເອີຍ. ບໍ່ທັນມີໝາກນີ້ ມີຕັ້ງແຕ່ຍອດ ທີ່ໂຕນີ້ນີ້ແມ່ນແມ່ພຸດຊື້ແນວຊອງມາປູກ ເປັນດອກ ເປັນດອກ ເປັນໝາກ ໃຫ້ໄດ້ເກັບ ແລ້ວເກັບເທື່ອລະໜ່ວຍສອງໜ່ວຍ ໄດ້ເກັບແຕ່ກໍເກັບບໍ່ຫຼາຍເນາະ ຕັດເອົາເລີຍໂລດຊະ ອັນນີ້ມັນງ່າຍນີ້ ເພາະວ່າເກັບມາມີແຕ່ຍອດອ່ອນໆ ບໍ່ມີໂຕແກ່ ເອົາແບບນີ້ແຫຼະໂລດ. ອີ່ຕົວ ອົດຕົວເດີພີ່ນ້ອງເອີຍ ເປັນຕາແຊບ ປຸງກ່ອນ ບໍ່ທັນໄດ້ປຸງ. ໃສ່ກະປິນຳພີ່ນ້ອງ ແກງໜໍ່ໄມ້ງວດນີ້ໃສ່ກະປິນຳໜ້ອຍໜຶ່ງ ຈັ່ງແຊບ ເພາະວ່າມີກະປິ. ໃສ່ນ້ຳປາແດກ ນ້ຳປາແດກສອງບ່ວງກ່ອນ ຢ້ານເຄັມ ເພາະວ່າໃສ່ກະປິນຳເດ້ ຢ້ານມັນເຄັມແຮງ ໃສ່ເທື່ອລະໜ້ອຍ. ສຸດຍອດແລ້ວແຫຼະພີ່ນ້ອງເອີຍ ແກງໜໍ່ໄມ້ກິນຍາມທ່ຽງນີ້. ກິນແກງໜໍ່ໄມ້ຍາມໄຮ່ຍາມນານີ້ແຊບພີ່ນ້ອງ ເຮັດວຽກເມື່ອຍໆນີ້ ຂຶ້ນມາຕັ້ງແຕ່ວຽກນີ້ ກິນຮ້ອນໆ ສົດຮ້ອນໆນີ້ ໂອ້ຍ. ນ້ຳແຂນເດີ ເອົາຜັກລົງໃສ່ແລ້ວວ່າແຂນແຮງ. ຜັກຂະແຍງລົງໃສ່ກ່ອນ ສຸກແລ້ວພີ່ນ້ອງເອີຍ. ໂອ້ໂຫ ຕົວຄັກເລີຍ ເທິງຜັກເທິງໜໍ່ໄມ້ ເທິງເຄື່ອງໝໍ້. ແກງໜໍ່ໄມ້ໃສ່ເຫັດເຜາະມື້ນີ້. ໂອ້ ກິນຮ້ອນໆ ຍັງແຊບ. ໂອ້ຍ ແມ່ກິນເຂົ້າຢູ່ເທິງບໍ່ແມ່? ໂດຍ. ມາ ມາພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເດີ ແກງໜໍ່ໄມ້ອາຫານທ່ຽງມື້ນີ້. ລູກຊິເອົາແບບໃດ? ເອົາຕັກໜໍ່ໄມ້ນີ້ບໍ່? ໂອ້ ຕັກໃສ່ໂລດ. ແຈ່ວ ເອົາບໍ່? ບັກຫາພີ່ນ້ອງ ເກັບມາແຕ່ໃນສວນ. ບໍ່ຢາກເອົາຢູ່ອະ ຢາກເອົາກັບເຫັດກັບ ເອົາ ລູກຊິເອົາເຫັດບໍ່? ພໍ່ຕັກໃຫ້ເຫັດ. ກະອັນທີ່ບໍ່ສູງແມ່. ເອົາຜັກ ຜັກ ກິນໄວ້ເຂົ້າ ເອົາໝາກບວບບໍ່? ເອົາຜັກ ດຽວບອກໃຫ້ ຈັ່ງຊີ້ບໍ່? ຜູ້ໃດຂ້ອຍເສີ ມັນເປັນບີ ຂະໜາດພໍດີ ໂອ້ ເທົ່າໃດໂຕ ເອົາຫົວຊົນຄືເດີປາຍບັກຂວາ ເອົາກິນ ດີແຕ່ມັນບໍ່ຖືກເຂົາ ມັນໄປຖືກເຂົາແທງຄືຕາຍບາດດຽວອີກແລ້ວ. ເສືອ ຟັງວ່າເສືອນວມຂາດ ອູ້ ລົມໂຕຄົນນີ້ ດີແຕ່ໃສ່ບໍ່ຮູ້ ກະຫັ້ນຫັ້ນແຫຼະ ເຂົາວ່າຈະແມ່ນສາດ ອຸດຕະປາບັກຂວາ. ເອົາກິນ ເອົາກິນ. ຍັງຮ້ອນ ມັນຮ້ອນບໍ່? ໂອ້ ມັນຮ້ອນ ເພາະວ່າເຫັນກັນນີ້ ປຸງ ເອົາເດີ. ຜັກນີ້ກໍເອົາຫຼາຍ ເອົາຜັກນະ. ເອົາໄປ ກິນເຂົ້າກັບບັກເຂົ້າໂພດແຊບນະ ກັບແຈ່ວ ກັບຫົວ ຂົ້ວກິນຫະ ຂົ້ວອີ່ຫຍັງ ຂົ້ວຜູ້ໃຫຍ່. ຂາຍ. ໃຜຊິເອົາ? ນົວ ນົວຫຼືຈາງ? ຈາງ ເພາະວ່າມັນອອກເປັນຈາງໆເລີຍນະ ແມ່ນບໍ່? ໂອ້ຍ ບໍ່ຈາງດອກ. ບໍ່ຈາງບໍ່? ບໍ່ຜິດນະ. ກິນໄປແລ້ວບໍ່ແຫ້ງເລີຍ. ກິນໄດ້ ໃຫ້ນ້ອງກິນໂລດ. ກິນໂລດ ຂອງຢາກ ລູກເຈົ້າບໍ່? ເອົາກິນເຂົ້າແລ້ວ ເຂົາຈັ່ງຈະຢາກ.